ະຊວງສຶກສາທິການ ແລະ ກິລາ ລົງນາມ MOU ກັບອົງການ ELIC ຈາກສະຫະລັດອາເມລິກາ ສືບຕໍ່ໂຄງການພັດທະນາຄູສີ່ແຂວງ ມູນຄ່າກວ່າ 261,000 ກວ່າໂດລາສະຫະລັດ. ວັນທີ 8 ພຶດສະພາ 2026 ກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ຮ່ວມກັບສະຖາບັນສອນພາສາອັງກິດ ແລະ ຈີນ ELIC ຈາກສະຫະລັດອາເມລິກາ ຈັດພິທີລົງນາມບົດບັນທຶກຄວາມເຂົ້າໃຈ MOU ເພື່ອສືບຕໍ່ຈັດຕັ້ງປະຕິບັດໂຄງການຝຶກອົບຮົມຄູສອນພາສາອັງກິດ ໄລຍະທີ 3 2026 ຫາ 2031 ເຊິ່ງກວມເອົາສີ່ແຂວງຄື ແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ ແລະ ບໍລິຄຳໄຊ ດ້ວຍມູນຄ່າການຊ່ວຍເຫຼືອທັງໝົດ 261,346 ໂດລາສະຫະລັດ ໂດຍການຮ່ວມລົງນາມຂອງທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ແລະ ທ່ານ ເຊນ ໂດນຣອນ ຜູ້ອຳນວຍການອົງການ ELIC ປະຈຳ ສປປ ລາວ ແລະ ພາກສ່ວນທີ່ກ່ຽວຂ້ອງ. ໂຄງການໄດ້ຈັດຕັ້ງປະຕິບັດໄລຍະທີ 1 ແລະ 2 2015 ຫາ 2025 ປະສົບຜົນສຳເລັດຢ່າງຫຼວງຫຼາຍ, ເຊິ່ງສາມາດຍົກລະດັບຄູສອນພາສາອັງກິດຊັ້ນມັດທະຍົມໄດ້ເຖິງ 811 ຄົນ ຈາກ 313 ໂຮງຮຽນໃນ 25 ເມືອງ, ໂດຍສະເພາະຢູ່ແຂວງຫົວພັນ, ຊຽງຂວາງ ແລະ ວຽງຈັນ, ພ້ອມທັງໄດ້ລົງຕິດຕາມຊຸກຍູ້ການຮຽນການສອນໃນ 272 ໂຮງຮຽນ. ສຳລັບແຜນການຈັດຕັ້ງປະຕິບັດໄລຍະທີ 3 2026 ຫາ 2031 ໂຄງການໄລຍະໃໝ່ນີ້ຈະສຸມໃສ່ພັດທະນາຄູສອນທັງຊັ້ນມັດທະຍົມ ແລະ ເປັນຄັ້ງທຳອິດທີ່ຈະຂະຫຍາຍໄປສູ່ຊັ້ນປະຖົມສຶກສາໃນບາງເຂດເປົ້າໝາຍ, ໂດຍມີລາຍລະອຽດດັ່ງນີ້: ແຂວງບໍລິຄຳໄຊ ກວມເອົາເຈັດເມືອງຄື ຊຸດທີ 1 2026 ຫາ 2027 ສຸມໃສ່ຄູມັດທະຍົມ 149 ຄົນ, ຊຸດທີ 2 2029 ຫາ 2030 ສຸມໃສ່ຄູປະຖົມ 110 ຄົນ ໃນເມືອງປາກຊັນ ແລະ ວຽງທອງ, ແຂວງຫຼວງນ້ຳທາ 2027 ຫາ 2028 ກວມເອົາຫ້າເມືອງຄື ເປົ້າໝາຍຄູສອນມັດທະຍົມ 123 ຄົນ ຈາກ 61 ໂຮງຮຽນ, ແຂວງຫຼວງພະບາງ ກວມເອົາແປດເມືອງຄື ຊຸດທີ 1 2027 ຫາ 2028 ໃນສາມເມືອງ, ຊຸດທີ 2 2028 ຫາ 2029 ໃນຫ້າເມືອງ, ລວມຄູສອນເປົ້າໝາຍ 189 ຄົນ, ແຂວງອຸດົມໄຊ ກວມເອົາເຈັດເມືອງຄື ຊຸດທີ 1 2028 ຫາ 2029 ໃນສາມເມືອງ, ຊຸດທີ 2 2029 ຫາ 2030 ໃນສີ່ເມືອງ, ລວມຄູສອນເປົ້າໝາຍ 227 ຄົນ. ໂອກາດນີ້, ທ່ານນາງ ນວມຄຳ ຈັນທະບູລີ ໄດ້ເນັ້ນໜັກໃຫ້ພະແນກສຶກສາທິການ ແລະ ກິລາແຂວງທັງສີ່ແຂວງ ເອົາໃຈໃສ່ອຳນວຍຄວາມສະດວກ ແລະ ປະສານງານຢ່າງໃກ້ຊິດກັບຫ້ອງການສຶກສາທິການ ແລະ ກິລາເມືອງ ແລະ ໂຮງຮຽນເປົ້າໝາຍ ເພື່ອຊຸກຍູ້ໃຫ້ຄູສອນເຂົ້າຮ່ວມກິດຈະກຳຢ່າງຕັ້ງໜ້າ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດໂຄງການບັນລຸຜົນສຳເລັດຕາມແຜນການທີ່ວາງໄວ້.